ມື້ນີ້ທີມງານເຮົາກໍພ້ອມພຽງຮຽງໜ້າກັນທຸກຄົນຊະເນາະ ມາເຮັດທາງໃຫ້ສຳລັບບ້ານໃດທີ່ແບບວ່າມີຂຸມມີຮ່ອງ ຢາກໃຫ້ພວກເຮົາໄປເຮັດຟຣີໃຫ້ນະ ຕິດຕໍ່ມາໄດ້ເດີເນາະ. ເລີ່ມແທກເລີຍບໍ່? ແທກເລີຍຫົວໜ້າ. ໂອເຄ ປະມານ ຈັກແມັດ? 20 ໂອ້ຍ ຫົວໜ້າ ແທກກວ່າອີກ 40-50 ນີ້ນະ. 40-50 ເຮັດກວ້າງຊິເລີຍ. ແມ່ນໆໆ ໂອເຄ ຖ່າຍຮູບບໍ່? ຖ່າຍກວ່າ ຖ່າຍ ແບບວ່າປົກກະຕິ 20 ເຊັນເນາະ ແຕ່ເຮົາຈະເຮັດໃຫ້ 50 ເຊັນເລີຍ ເພື່ອຄວາມສະດວກສະບາຍ. ຫົວໜ້າເຫັນໜ້າເຊົາໆ ເມື່ອຍໆ ຫັ້ນນະ ປາດເຫື່ອຫັ້ນນະ. ເຮັດໃຫ້ ເຮັດ ຈັບ ຈັບ ມັນ 50 ເຊັນໂດດ. ຫົວໜ້າເຮັດກົ້ມໜ້າເມື່ອຍເດີ. ເມື່ອຍໆ ໜຶ່ງ ນີ້ເຈົ້າກົ້ມ ກົ້ມ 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 ເຮັດປະມານແບບເມື່ອຍໆນະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ໂດຍ ແມ່ນລະ ເຮົາຍັງໄປຊ່ວຍເຫຼືອບ່ອນອື່ນອີກເນາະ. ໂຄງການຕໍ່ມາເຮົາກໍໄດ້ຊ່ວຍເຫຼືອດິນຈີ່ເນາະ. ສຳລັບໃຜທີ່ຢາກໄດ້ດິນຈີ່ຟຣີໆແບບນີ້ກໍສາມາດພິມໄດ້ເລີຍເດີ. ດຽວ ຖ່າຍຮູບ ຖ່າຍຮູບ 1,000 ກ້ອນ. ຖ່າຍຮູບ ດິນຈີ່ 1,000 ກ້ອນ ຖ່າຍຮູບກໍໄດ້ເລີຍຈ້າ. ມຶງຖ່າຍໃຫ້ກູ ຈັກໜ້ອຍເຂົາຊິເວົ້າ ໃຫ້ເຂົາຍ້ອງກູວ່າກູນະເປັນຄົນດີຊ່ວຍເຫຼືອນັ້ນເດ້ ຄົນ ແມ່ນລະ ໂອເຄ ໃຫ້ກ້ອນດິນຈີ່ເດີ. ຫົວໜ້າເຮັດເມື່ອຍໆ ເຮັດສູ້ໆ ໃຫ້ເຮັດແບບໃຫ້ເຂົາຄອມເມັນວ່າ ແບຣນອີນາໃຈດີໄປຊ່ວຍຜູ້ນັ້ນຜູ້ນີ້. ໂອເຄ ສູ້ໆ ຮຶບ ໂອເຄ ໄປ ອື່ນຕໍ່. ໃນທີ່ສຸດທາງຄອນກຣີດຂອງເຮົາກໍລຽບຮ້ອຍແລ້ວເນາະ. ເຮົາບໍ່ໄດ້ຫວັງອີ່ຫຍັງເລີຍ ບໍ່ໄດ້ມັກອອກໜ້າອອກຕາ ບໍ່ຕ້ອງເອົາລົງໂຊຊຽວເດີ. ແມ່ນ ຮູບເມື່ອກີ້ຖ່າຍໄປເນາະ. ເຮົາເຮັດຫຍັງເຮົາກໍເຕັມໃຈທຸຊ່ວຍ. ອັນນີ້ຖ່າຍໄວ້ຊື່ໆຕິ? ແມ່ນ ຖ່າຍເປັນທີ່ລະລຶກ. ໂອເຄ ພຸ້ນນະ ບໍ່ຍິ້ມກໍໄດ້ເນາະ ເມື່ອຍ. ໝົດເງິນຕັ້ງ 70-80 ຕື້. ເຮົາກໍໄດ້ຄິດວ່າເທື່ອໜຶ່ງເຮົາກໍໃຫ້ເຮັດຄວາມດີໃສ່ໃຫ້ຄົນອື່ນ. ແມ່ນ ເຮັດບຸນຫັ້ນແຫຼະເນາະ. ໂດຍ ແລ້ວຄລິບແລ້ວຕິ? ແລ້ວ ແລ້ວ ແລ້ວແມ່ນບໍ່? ໂພສລົງຈັ່ງໃດຫັ້ນນະ? ເອົາ ບໍ່ຕ້ອງໂພສບໍ? ບໍ່. ສູເຮັດລາບຄວາຍກິນປະ? ຮະ ລາບຄວາຍ? ສູຊິຫາເຮັດຫຍັງກູຍາກ? ໂດຍ ມີງົບເທົ່າໃດ? ງົບ 500,000 ຫ້າໃຈ. ແມ່ຄ້າ ເອົາຊີ້ນຄວາຍໃຫ້ແດ່ໂລໜຶ່ງ ຫົວໜ້າຢາກກິນລາບ. ແມ່ນ ເອົາຄົບຊຸດ. ເອື້ອຍເອົາຜັກໃຫ້ແດ່. ສູມາຮອດຄືບໍ່ບອກກູຊັ້ນນະ? ຫົວໜ້າບໍ່ຕ້ອງເວົ້າຫຼາຍ ຊິເຮັດໃຫ້ກິນດອກ. ລະລາບມະນາວກະປ໋ອມ ຄັນບໍ່ແຊບໃຫ້ຫົວໜ້າເຕະ ມາເບິ່ງກັນເລີຍ. ຫົວໜ້າ ລາບຄວາຍແລ້ວແລ້ວ. ມາແລ້ວ. ໂອ້ຍ ຈະແມ່ນດົນເອົາແທ້ເອົາວ່າສູເຈົ້າ. ລາບຄວາຍນຳກັນເດີເນາະ. ກູຈູດຈົນຮູ້ແລ້ວວ່າອີ່ຫຍັງຊິອອກຫັ້ນນະ ສູກໍຈະແມ່ນມາຊ້າເນາະ. ເອີຍ ຫຼືວ່າອອກຄວາຍຫວາ? ໂອ້ຍ ຫົວໜ້າ ແນວກິນນາ. ໂອເຄ ໂອເຄ ມາຊີມນຳກັນ ມາຊີມນຳກັນຈ້າ. ເຂົ້າມາໃກ້ໆ ຄຸຍເລີຍຫົວໜ້າ ເຂົ້າໜຽວປັ້ນໃຫຍ່ໆ. ອໍ ສູເຈົ້າ ລາບຄວາຍ. ນີ້ຜັກກະເດົາ ຄືຢູ່ບ້ານເຮົາແມ່ ຜັກກະເດົາ. ກິນບໍ່ເປັນຜັກກະເດົາ. ຂົມໆ ແຊບ. ມັນຄືຜູ້ກິນເປັນນີ້ເນາະ. ມັນໄປເຮັດຄືແຊບແທ້. ຂ້ອຍ ເອົາ ກູໝົດລະ. ແຊບບໍ່? ລາບຄວາຍຍົວໆ ສູເຈົ້າ. ກິນດູ. ມື້ແລງນຶກວ່າແມ່ນຄວາຍ. ໂອ້ຍ ອັນແນວກິນກໍຕ່ອຍເລກຢູ່ຫົວໜ້ານະ. ກິນຄວາຍກໍຕ້ອງອອກຄວາຍ. ຊື້ແລ້ວຫວາ? ຊິເຫຼືອຫວາ? ເຄພຽງ 4 ພັນເທົ່ານັ້ນ ແອັບຂອງຄົນດວງດີ. ຢ່າລືມມາໂຫຼດກັນເດີທຸກຄົນ. ຫຼຸດທຸກບິນ 15% ຢາກເຫັນຄືພວກເຮົາ ຮີບມາໃຊ້ດ່ວນໆຈ້າ. ແມ່ກິນຕົ້ມໄຂ່. ເອົາໄປຕິ ລູກໄປປອກເລີຍໄໝ? ໂດຍ ດຽວລູກໄປປອກໃຫ້. ແມ່ ອ້າຍບໍ່ມັກນ້ອງບ່ອນໃດ ຄືບໍ່ໃຫ້ເປັນລູກໃພ້ຈັກປີ? ໄທບ້ານກໍຍ້ອງວ່າງາມດີ ແຕ່ແມ່ອ້າຍນີ້ຄືມາຫຼັບຕາສັ່ງ. ມີຫຼາຍແນວທີ່ຂັດໃຈແມ່ອ້າຍ ຖ້າເວົ້າອອກໄປນ້ອງຄົງບໍ່ຢາກຟັງ. ແມ່ ລູກປອກສອງໜ່ວຍເດີ. ເອີ ສອງໜ່ວຍກໍໄດ້ ມາ. ອ່ະ ແມ່ກິນເລີຍ. ຮະ ລູກໃພ້ປອກໄຂ່? ໂດຍ ແມ່ກິນເລີຍ ປົກກະຕິລູກບໍ່ເຄີຍປອກ. ແລ້ວລູກກິນໄຂ່ຕົ້ມແຕ່ລະເທື່ອ ລູກເຮັດຈັ່ງໃດກິນຊັ້ນນະລູກ ຄັນລູກບໍ່ປອກມັນນະ? ລູກຕອກເອົາແມ່ ລູກຕອກແບບນີ້ ແບບນີ້ ແມ່. ລູກຕອກເອົາ ລູກບໍ່ໄດ້ປອກ. ໂດຍ ແມ່ບອກໃຫ້ລູກໄປປອກໄຂ່ ລູກກະເອົາມີດປອກແລ້ວເດ້ແມ່. ໂດຍລູກ ສະນັ້ນລຸກໄປໄກໆ ໄປ ລຸກໄປແລ້ວໄດ້ແມ່ ແມ່ກິນເລີຍ. ເອີ ໄປ. ໂອ້ຍ ໜູ ກູເຫັນຜູ້ບ່າວທາງນັ້ນນະເອີ້ນຢອກ. ອໍ ກູກໍວ່າມັນ ປ້າ ຈູຫ່ານີ້ຂັບລົດພາສາອີ່ຫຍັງວະ? ເດັກນ້ອຍບໍ່ມີຕາເອີຍ ໃຫ້ເຮັດຈັ່ງໃດຄຸນຜູ້ຍິງ? ມຶງລົງໄປເກັບມັນ. ເກັບມັນເລີຍຫວາ? ເອີ ເກັບມັນເລີຍ. ດຽວຈັດໃຫ້ເດີ. ສູບໍ່ມີຕາບໍ? ອ້າຍ ຢ່າເຮັດພວກເຮົາຫຍັງເລີຍເດີ ເຮົາຂໍໂທດ. ບໍ່ຢ້ານ ກູເຮັດຫົວມຶງດອກ. ຄຸນຜູ້ຍິງ ມັນມີແຕ່ສອງຫົວໃດ໋. ບ້າ ມັນຊິມາສອງຫົວຈັ່ງໃດ ກູເຫັນບັກຫຼາຍນະ. ມານີ້ ກູຊິໄປຊອກເອງ. ມັນບໍ່ເຫັນໄດ໋ສະຄຸນຜູ້ຍິງ. ຊິບໍ່ເຫັນຈັ່ງໃດ? ເອົ້າ ນີ້ ນີ້ ເກັບໄວ້ແມ່ນີ້ ນີ້ ເອີ ເຫັນແລ້ວບໍ່? ໃສ່ທາງຫຼັງອີກນະ. ເອີ ເອົາ ໄດ້ເປັນກະຕ່າເລີຍເດ້ນີ້. ເອີ ໄດ້ເປັນກະຕ່າເລີຍ. ເອີ ໄປ ຂຶ້ນລົດ. ໂອ້ຍ ຍັງອີກຫົວໜຶ່ງ. ໂອ້ ໄປ ຂຶ້ນ ຂຶ້ນລົດ ໄປ. ເກັບຄ່າຫ້ອງແຖວ ອອກມາແດ່ ອອກມາແດ່ ຮອດເວລາແລ້ວເດີ ອອກມາ ອອກມາ. ຄ່າຫ້ອງແຖວອີຫຍັງ? ອ້າວ ກະຄ່າຫ້ອງແຖວສູຢູ່ນີ້ເດ້. ອ້າວ ບໍ່ແມ່ນຢູ່ຟຣີບໍ່ເອື້ອຍ? ບໍ່ ຊິເກັບແລ້ວ. ຄືບໍ່ເຄີຍຈ່າຍຈັກເທື່ອຫົວໜ້າ? ເອົ້າ ກະຊິເລີ່ມຈ່າຍນີ້ເດ້. ຕອນມາກະຄືວ່າກິນຟຣີຢູ່ຟຣີເດ້. ກະກາຍ 6 ເດືອນແລ້ວກະຊິເກັບເວີຍ. ຫົວໜ້າຢ່າເກັບເລີຍ. ກູຢາກເກັບ. ຊິເກັບຈັ່ງໃດ ຂະໜາດເງິນຊິຊື້ໝີ່ຍັງບໍ່ມີ. ຄືຫຼາຍ ກູກໍໃຫ້ເງິນເດືອນສູຢູ່ ຊິບໍ່ມີຈັ່ງໃດ? ຫົວໜ້າຢ່າເກັບເທາະ ຊຸມື້ນີ້ເງິນຊິລ້ຽງຜູ້ຊາຍກໍບໍ່ມີແລ້ວ. ຫັ້ນລະບໍ່ ຈ່າຍນະ ບໍ່ເປັນຕາຈ່າຍນະ ກູຊິເກັບ. ຂະໜາດສາລີຄ່າລ້ຽງງົວລ້ຽງຄວາຍຢູ່ບ້ານກໍຍັງຈ່າຍບໍ່ເບິດ ຄຸນຜູ້ຍິງ. ເປັນຫວັດກໍຍັງບໍ່ໄດ້ໄປກວດນີ້ນະ. ເຮີ້ຍ ມື້ນີ້ເຂົາຄືບໍ່ຖຽງກູວະ? ປົກກະຕິເຂົາຈະຂຶ້ນສຽງໃສ່ກູແລ້ວນະ ຫຼືວ່າເຂົາບໍ່ມີແທ້ວະ? ໂອ້ຍ ໃຈອ່ອນລະບາດນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເຮີ້ຍ ຈ່າຍມາ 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 ສຸວ່າອັນນ້ຳຕອກນ້ຳຕາຢູ່ນີ້ໃດ໋. ບໍ່ມີຈັກບາດເລີຍຫົວໜ້າ ບໍ່ອີ່ຕົນແດ່ຫວາ. ເອີ ເດືອນນີ້ກໍບໍ່ໄດ້ເງິນ ເດືອນນັ້ນກໍບໍ່ໄດ້ເງິນ. ເດືອນຊົນເດືອນເອົາໂລດນາ ພໍ່ແມ່ກໍໂທມາຢູ່ວ່າ ລູກໄດ້ແລ້ວບໍ່ເງິນ? ພໍ່ແມ່ຂ້ອຍກໍທຸກແທນລູກວ່າ ຫົວໜ້າຊິເອົາຫຍັງໄປຈ່າຍ? ຢ່າວ່າແຕ່ມຶງເລີຍ ເປັກນົວຊິກິນ ເຂົ້າຊິກິນຍັງບໍ່ມີເລີຍກູນະພໍ່ແມ່. ໂອ້ຍ ຊີວິດສູປານນັ້ນພຸ້ນຫວາ? ແມ່ນ. ໂອ້ ແມ່ເອີຍ ອີ່ຕົນເນາະ. ອີ່ຕົນ ໄອ້ຄົນໜຶ່ງຄ່າຫ້ອງ. ຮະ? ຄ່າຫ້ອງແຖວ ຄ່າຫ້ອງແຖວ. ເອີ ຈ່າຍກ່ອນ ໄດ້ 200,000. ຂອບໃຈຫົວໜ້າຫຼາຍໆເດີ ທີ່ມີເງິນໄດ້ຈ່າຍຫ້ອງແຖວ. ແມ່ນ. ຄັນບໍ່ມີຫົວໜ້ານີ້ ຊິຂ້ອຍຢູ່ບໍ່ລອດເລີຍເດ້. ແມ່ນ. ຊີວິດສູນະ ຕັ້ງອີ່ຕົນເນາະ ອາພາບແຮງ ອາພາບ.